ພະເຈົ້າສຸລິຍະວົງສາທຳມິກະລາຊ ມີນາມເດີມວ່າເຈົ້າສຸລິຍະກຸມານ, ເປັນລາຊະໂອລົດອົງຫຼ້າສຸດຂອງສົມເດັດພະເຈົ້າວໍລະວົງສາທຳມິກະລາຊ. ສະພາບການບ້ານເມືອງໃນລະຫວ່າງທີ່ສົມເດັດພະເຈົ້າສຸລິຍະທຳມິກະລາຊຂຶ້ນສະເຫວີຍລາຊນີ້ ເຕັມໄປດ້ວຍຄວາມລະແວງສົງໄສກັນໃນບັນດາເຊື້ອພະວົງ ແລະ ເສນາມົນຕີຊັ້ນຜູ້ໃຫຍ່. ບັດນັ້ນ ສົມເດັດພະເຈົ້າສຸລິຍະວົງສາ ເມື່ອຂຶ້ນສະເຫວີຍລາຊເປັນພະເຈົ້າແຜ່ນດິນແລ້ວ ຈຶ່ງຊົງຂັບໄລ່ກວາດລ້າງພວກທີ່ສົງໄສວ່າເປັນສ້ຽນໜາມແຜ່ນດິນ. ດັ່ງນັ້ນ ພະອົງຈຶ່ງໄດ້ຂັບໄລ່ພະເຊດຖາ ຫຼື ອ້າຍທັງສອງ ແລະ ພະຍາດຕິວົງຜູ້ທີ່ຈະເປັນສັດຕູອອກຈາກເມືອງ ເຊັ່ນ ເຈົ້າຊົມພູພ້ອມພະຊາຍາ ແລະ ແສນທິບນາບົວ ທີ່ເປັນຄົນສະໜິດຂອງເຈົ້າຊາຍນັ້ນ ໄດ້ພາກັນໄປຫຼົບໄພຢູ່ເມືອງເວ້ ປະເທດແກວ. ເຈົ້າຊົມພູມີໂອລົດອົງໜຶ່ງ ນາມວ່າພະໄຊອົງເວ້. ເມື່ອເຈົ້າຊົມພູສ້ຽງພະຊົນແລ້ວ, ພະຊາຍາໝ້າຍຂອງພະອົງກໍແຕ່ງດອງກັບແສນທິບນາບົວ ແລະ ໄດ້ບຸດຊາຍຜູ້ໜຶ່ງ ຊື່ວ່າທ້າວລອງ ຫຼື ອົງລອງ. ພະເຊດຖາອົງທີສອງ ຄືເຈົ້າບຸນຊູ ໄດ້ໜີໄປບວດຢູ່ພູຫໍພູໂຮງ. ສ່ວນເຈົ້າບຸ ໂອລົດຂອງເຈົ້າວິໄຊ ທີ່ເປັນລາຊະໂອລົດຂອງເຈົ້າໝ່ອມແກ້ວນັ້ນ ໄດ້ພາຄອບຄົວໜີໄປຢູ່ເມືອງນະຄອນພະນົມ. ເຈົ້າສ້ອຍ ພະອະນຸຊາ ຫຼື ນ້ອງຊາຍຂອງເຈົ້າບຸ ກໍໄດ້ໜີໄປຢູ່ສະພືຫຼວງ ຄືອຳເພີຕະການພືດຜົນ ໃນແຂວງອຸບົນລາຊະທານີ ທີ່ຕົກໄປຢູ່ໃນຄວາມຄອບຄອງຂອງໄທທຸກວັນນີ້. ເມື່ອສົມເດັດພະເຈົ້າສຸລິຍະວົງສາທຳມິກະລາຊ ຂຶ້ນສະເຫວີຍລາຊເປັນພະເຈົ້າແຜ່ນດິນນະຄອນວຽງຈັນແລ້ວ, ພະອົງກໍຊົງຈັດແຈງກິດຈະການບ້ານເມືອງ ແລະ ຜາບສັດຕູພາຍໃນໃຫ້ເປັນທີ່ຮຽບຮ້ອຍແລ້ວ, ພະອົງກໍຊົງບໍລິຫານປະເທດໃຫ້ເຂົ້າສູ່ສະພາບປົກກະຕິ. ເມື່ອບ້ານເມືອງມີຄວາມສະຫງົບ ປາສະຈາກສັດຕູພາຍໃນ ແລະ ພາຍນອກປະເທດ, ກໍເປັນໂອກາດອຳນວຍໃຫ້ພະອົງພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຂຶ້ນໄດ້ຕາມພະປະສົງ. ພະອົງໄດ້ສົ່ງເສີມການສຶກສາ ໂດຍສະເພາະໃນດ້ານພະພຸດທະສາສະໜາ ແລະ ວັນນະຄະດີ. ໃນສະໄໝນີ້ໄດ້ມີນັກປາດລາຊະບັນດິດເກີດຂຶ້ນເປັນຈຳນວນຫຼວງຫຼາຍ. ຄຳພີດີກາ ແລະ ໜັງສືທີ່ຈັດເຂົ້າວັນນະຄະດີຊັ້ນເອກຂອງລາວກໍມີຫຼາຍ. ຕົວຢ່າງ ເຊັ່ນ ໜັງສືສັງສິນໄຊ, ກາບປູ່ສອນຫຼານ, ຫຼານສອນປູ່ ເປັນຕົ້ນ. ນອກຈາກນັ້ນແລ້ວກໍມີໜັງສືຕຳລັບຕຳລາອື່ນໆອີກ. ໃນປີຈຸລະສັກກະລາດ 1002 ພະອົງກໍມີພະລາຊະອາຍາໃຫ້ເສນາຜູ້ໃຫຍ່ ພ້ອມດ້ວຍນັກປາດບັນດິດຜູ້ມີຄວາມຮູ້ໃນທາງພະທຳມະວິໄນ ໃຫ້ແກ້ໄຂປ່ຽນແປງກົດໝາຍອັນເປັນຫຼັກປົກຄອງບ້ານເມືອງຂຶ້ນ. ກົດໝາຍທີ່ຊົງໃຫ້ແກ້ໄຂປ່ຽນແປງນີ້ເອີ້ນວ່າ ຄຳພີທຳມະສາດບູຮານ. ໃນຕອນຕົ້ນໆນັ້ນບອກໄວ້ວ່າ ພະເຈົ້າອົງຫຼວງມີພະລາຊະອາຍາໃຫ້ເສນາສ້າງຖວາຍໃນປີຈຸລະສັກກະລາດ 1002. ໃນຄຳພີທຳມະສາດນີ້ ນັກປາດໄດ້ຈັດໝວດໝູ່ຕາມຫຼັກຂອງສິນຫ້າ ຄືການຂ້າຕີກັນ ຈັດເຂົ້າໃນໝວດປານາຕິບາດ, ການລັກ, ການຂະໂມຍ, ສໍ້ໂກງ, ປຸ້ນສະດົມ, ຊື້ຂາຍ ຈັດເຂົ້າໃນໝວດອະທິນນາທານ, ການເອົາຜົວເມຍ ແລະ ຂ້າທາດ ຈັດເຂົ້າໃນໝວດກາເມສຸມິດສາຈານ, ການດ່າວ່າ, ໂຈດຟ້ອງ, ຕູ່ຫາກັນ ຈັດເຂົ້າໃນໝວດມຸສາວາດ, ການດື່ມເຫຼົ້າ, ສູບຝິ່ນ, ກິນກັນຊາ ຈັດເຂົ້າໃນໝວດສຸລາ. ກົດໝາຍນີ້ທ່ານແບ່ງອອກເປັນມາດຕາ ແລະ ມີຢູ່ 100 ກວ່າມາດຕາ. ໃນດ້ານການປົກຄອງປະຊາລາດສະດອນນັ້ນ, ພະອົງຊົງຕັ້ງຢູ່ໃນຄວາມເປັນທຳທີ່ສຸດ, ດັ່ງຈະເຫັນໄດ້ຈາກການທີ່ພະອົງຕັດສິນພະໄທ ຮັບສັ່ງໃຫ້ປະຫານຊີວິດລາຊະໂອລົດຂອງພະອົງ ທີ່ໃຊ້ອຳນາດໄປໃນທາງທີ່ຜິດ, ກົດຂີ່ຂົ່ມເຫງປະຊາລາດສະດອນຢ່າງຜິດສິນທຳ. ໃນດ້ານການຕ່າງປະເທດ ໄດ້ມີການຕິດຕໍ່ກັບຊາວຕ່າງປະເທດ, ຄືໃນປີຄຣິສຕະສັກກະລາດ 1641 ໄດ້ມີຊາວຢູໂຣບເດີນທາງມາເຖິງນະຄອນວຽງຈັນສອງຄະນະ. ຄະນະທີ່ມາເຖິງກ່ອນແມ່ນຄະນະຂອງທ່ານ ວັນ ວູສຕອຟ ເປັນຄົນຊາວຮໍແລນ. ຄະນະທີສອງໄດ້ແກ່ຄະນະຂອງຄຸນພໍ່ເລເຣຍ ແລະ ຄຸນພໍ່ມາຣິນີ. ເຮົາຮູ້ຈັກສະພາບການບ້ານເມືອງ ແລະ ຄວາມຈະເລີນຮຸ່ງເຮືອງໃນລາຊະການຂອງພະເຈົ້າສຸລິຍະວົງສາ ຈາກບັນທຶກຂອງຄະນະທູດຊາວຢູໂຣບສອງຄະນະນີ້ຢ່າງກວ້າງຂວາງ, ດັ່ງເຮົາຈະເອົານຳມາສະເໜີທ່ານຜູ້ຟັງໂດຍຫຍໍ້ຕໍ່ໄປນີ້. ບັນທຶກຂອງທ່ານ ວັນ ວູສຕອຟ ທີ່ບັນທຶກກ່ອນຄຣິສຕະສັກກະລາດ 1641 ກ່າວວ່າ ໄດ້ມີພໍ່ຄ້າລາວສອງຄົນໄປຂາຍຄັ່ງ ຂາຍກຳຍານ ເຖິງເມືອງປັດຕາເວຍ ປະເທດອິນໂດເນເຊຍ. ພໍ່ຄ້າສອງຄົນນັ້ນໄດ້ໄປກັບເຮືອສຳເພົາຂອງທ່ານ ອາເບລ ຕາສມານ. ພໍ່ຄ້າລາວເຫຼົ່ານີ້ໄດ້ຂໍຮ້ອງຕໍ່ຜູ້ສຳເລັດລາຊະການຮໍລັນດາໃນເມືອງປັດຕາເວຍວ່າ ໃຫ້ສົ່ງທູດການຄ້າມາຕິດຕໍ່ກັບປະເທດລາວ. ຜູ້ສຳເລັດລາຊະການຮໍລັນດາເວລານັ້ນ ໄດ້ແກ່ນາຍພົນ ອັງຕວນ ວັນ ດີມານ. ທ່ານຜູ້ສຳເລັດລາຊະການໄດ້ແຕ່ງໃຫ້ທ່ານ ວັນ ວູສຕອຟ ຖືສານມາຖວາຍພະເຈົ້າສຸລິຍະວົງສາທຳມິກະລາດ. ຄະນະຂອງທ່ານ ວັນ ວູສຕອຟ ມີຜູ້ຊ່ວຍສອງຄົນ, ເປັນຊ່າງແຖໜວດຜູ້ໜຶ່ງ, ເປັນຄົນຄົວກິນຜູ້ໜຶ່ງ. ທັງສອງຄົນນີ້ເປັນຊາວຮໍລັນດາ ແລະ ມີພໍ່ຄ້າລາວອີກຄົນໜຶ່ງຊື່ວ່າ ກວນ ເມືອງທິບ ກັບມີນາຍພາສາອີກຜູ້ໜຶ່ງຊື່ວ່າ ທ້າວອິນຊີ ລັນນັງ. ລາຍລະອຽດຂອງບັນທຶກນີ້ ເຮົາຈະນຳມາສະເໜີທ່ານຜູ້ຟັງໃນສັບປະດາໜ້າ. ສະເພາະວັນນີ້ ເຮົາຂໍຍຸຕິລາຍການປະຫວັດສາດໄວ້ພຽງເທົ່ານີ້ກ່ອນ. ພົບກັນໃໝ່ອາທິດໜ້າ. ສະບາຍດີ.